ສະບາຍດີທຸກຄົນ ສະບາຍດີພີ່ນ້ອງເບິດສູ່ໝ່ອງສູ່ບ່ອນ. ມື້ນີ້ໝຽວກໍມາງານດອງຢູ່ບ້ານສີສະຫວ່າງ ເມືອງໄຊພູທອງ ແຂວງສະຫວັນນະເຂດ. ເປັນງານດອງຫຼານສາວ. ມາກໍເປີດສຽງບໍ່ໄດ້ເດີທຸກຄົນ ເພາະວ່າເພງຕິດລິຂະສິດຄືເກົ່າ. ສົງການກໍບໍ່ໄດ້ພັກທຸກຄົນ, ຫຼັງຈາກທີ່ມາຈາກສົງການປັບ ແລ້ວກໍມາຕໍ່ງານດອງເລີຍ, ບໍ່ໄດ້ພັກຜ່ອນເລີຍ, ກິນແບບຍາວໆກັນໄປ. ຈັດງານດອງສ່ຳນີ້ພໍດີເປັນຕາຮັກເນາະທຸກຄົນ, ແບບວ່າພໍດີເປັນຕາແພງ, ເບິ່ງໄປກໍສະບາຍຫູສະບາຍຕາແບບ. ຕອນນີ້ກໍຮອດເວລາຖ້າເຂີຍກຳລັງມາແຫ່ມາທຸກຄົນ. ແຕ່ຄ່າດອງນີ້ໝຽວກໍລືມຖາມເດີ, ໄດ້ຍິນແວ່ວໆ ແຕ່ວ່າຄ່າດອງ 100,000 ບາດ ປະມານນີ້, ຄ່າດອງ 100,000 ບາດ ແລ້ວກະທອງ 2 ບາດ ປະມານນີ້ແຫຼະພີ່ນ້ອງ. ແຕ່ກໍບໍ່ໄດ້ຖາມຄັກ, ໄດ້ຍິນແຕ່ເຂົາວ່າຮັກຫຼານເຈົ້າຂອງເດ້ ແຕ່ວ່າລືມຖາມ. ສະໂບ ມາພໍ້ກັນ. ເຂົາເຈົ້າເອົາບັດເຊີນໃຫ້ແລ້ວ. ແມ່ນ ເອັກຫາກໍມາເມື່ອຄືນນີ້. ຜູ້ຈັບຜ້າແພນະ. ແລະຕອນນີ້ກະປະຕູເງິນປະຕູທອງຂອງເຮົາກະລໍຖ້າເຈົ້າບ່າວ ລໍຖ້າເຈົ້າບ່າວຈົນໄຫ້ຈົນຮ້ອງນະ ອາກາດ. ໂອ້ຍ. ຄ່າດອງເດ້ບາດນີ້ນະ ຄ່າດອງເທົ່າໃດ? ຄ່າດອງເຂົາເຈົ້າເທົ່າໃດ? ບໍ່ຮູ້ຄ່າດອງບໍ່? ຍັງບໍ່ຈັກ ເຂົາບໍ່ຖາມອີກຕື່ມ. ນ້ອງເອມີ. ປ້າ ໄຟແສບຕາຂະໜາດເລີຍ. ພິທີສູ່ຂວັນ. ອາກາດຮ້ອນແຮງ ແກ້ວເບຍຈົນແຕກລະເບີດເລີຍ. ນີ້ຝ່າຍເຈົ້າບ່າວ. ສະບາຍດີທຸກຄົນ ສະບາຍດີ. ເບິດລາບໄປແລ້ວສອງຖ້ວຍພີ່ນ້ອງ. ຈະໄດ້ມາຮຽກວ່າກິນແຊບກິນນົວ. ເຈົ້າ ເຈົ້າບໍ່ອ້າຍ ແມ່ບອກວ່າມັນເມົາ. ເຈົ້າບ່າວງາມໆ ເຂົາບໍ່ໄດ້ຜູກຫວາ? ເອີ ມາຜູກຕົ້ນເຈົ້າບ່າວລອກຄາບ. ເຈົ້າສາວຫຼໍ່ ເຈົ້າບ່າວສວຍ. ເອີ້ນເອົາເລີຍ ນາງຂຶ້ນມາແລ້ວ. ເອີ້ນນາງນີ້ນະ ຊອກເອີ້ນນີ້ນີ້.